ສະບາຍດີ. ມີ FC ຖາມເຂົ້າມາວ່າ ຜົນສຳເລັດກອງປະຊຸມໃຫຍ່ຜູ້ແທນອົງຄະນະພັກເມືອງນາແລສະໄໝທີ 12 ມີແນວໃດແດ່ວ່າຊັ້ນເນາະ. ວິດີໂອນີ້ກໍເລີຍຈະມາລາຍງານກ່ຽວກັບຜົນສຳເລັດກອງປະຊຸມໃຫຍ່ຜູ້ແທນອົງຄະນະພັກເມືອງນາແລສະໄໝທີ 12 ສູ່ບັນດາທ່ານໄດ້ຮັບຊາບໂດຍຫຍໍ້ຄືດັ່ງນີ້. ກອງປະຊຸມໃຫຍ່ຜູ້ແທນອົງຄະນະພັກເມືອງນາແລສະໄໝທີ 12 ໄດ້ເປີດຂຶ້ນຢ່າງເປັນທາງການໃນຕອນເຊົ້າຂອງວັນທີ 29 ມັງກອນ ປີ 2025 ເຊິ່ງກອງປະຊຸມໃຫຍ່ໃນຄັ້ງນີ້ໄດ້ແບ່ງອອກເປັນສາມວາລະຄື ວາລະທີໜຶ່ງ ໃນຕອນເຊົ້າວັນທີ 29 ມັງກອນ ປີ 2025 ເຊິ່ງໃນວາລະທີໜຶ່ງ ກອງປະຊຸມກໍໄດ້ຮັບຟັງການລາຍງານບັນດາຮ່າງເອກະສານສຳຄັນຂອງກອງປະຊຸມ ເຊັ່ນ ຮ່າງບົດລາຍງານການເມືອງທັງສອງພາກ, ແຜນພັດທະນາເສດຖະກິດສັງຄົມ 5 ປີຕໍ່ໜ້າ ປີ 2025 ຫາປີ 2030 ແລະ ຮ່າງບົດສຳຫຼວດການນຳພາລວມຂອງຄະນະບໍລິຫານງານພັກເມືອງສະໄໝທີ 11. ຈາກນັ້ນ ຜູ້ແທນກອງປະຊຸມກໍໄດ້ມີການປະກອບຄຳຄິດຄຳເຫັນໃສ່ບັນດາຮ່າງບົດລາຍງານດັ່ງກ່າວ ແລະ ເປັນເອກະສັນກັນປະຊາມະຕິຮັບຮອງເອົາບັນດາຮ່າງບົດລາຍງານດັ່ງກ່າວ. ວາລະທີສອງ ໃນຕອນແລງຂອງວັນທີ 29 ມັງກອນ ປີ 2025 ເຊິ່ງໃນວາລະທີສອງນີ້ກໍໄດ້ດຳເນີນການປ່ອນບັດເລືອກຕັ້ງເອົາຄະນະບໍລິຫານງານພັກເມືອງສະໄໝທີ 12 ແລະ ປ່ອນບັດເລືອກຕັ້ງເອົາຜູ້ແທນສົມບູນສຳຮອງ ເພື່ອເຂົ້າຮ່ວມກອງປະຊຸມໃຫຍ່ຜູ້ແທນທົ່ວແຂວງຫຼວງນ້ຳທາຄັ້ງທີ 9 ຂອງພັກ. ເຊິ່ງໃນກອງປະຊຸມໃຫຍ່ໃນຄັ້ງນີ້ ມີຜູ້ແທນສົມບູນເຂົ້າຮ່ວມທັງໝົດ 163 ສະຫາຍ, ເຊິ່ງເປັນຕົວແທນໃຫ້ແກ່ສະມາຊິກພັກໃນທົ່ວເມືອງນາແລ ຈຳນວນ 1803 ສະຫາຍ. ໃນນັ້ນ ມີຜູ້ຮັບສະໝັກເລືອກຕັ້ງເປັນຄະນະບໍລິຫານງານພັກເມືອງສະໄໝທີ 12 ຈຳນວນ 27 ສະຫາຍ, ໂດຍເລືອກຕັ້ງເອົາຈຳນວນ 23 ສະຫາຍ ແລະ ມີຜູ້ສະໝັກເລືອກຕັ້ງເຂົ້າເປັນຜູ້ແທນສົມບູນສຳຮອງ ເພື່ອເຂົ້າຮ່ວມກອງປະຊຸມໃຫຍ່ຜູ້ແທນທົ່ວແຂວງຫຼວງນ້ຳທາຄັ້ງທີ 9 ຂອງພັກ ຈຳນວນ 29 ສະຫາຍ, ໂດຍປ່ອນບັດເລືອກຕັ້ງເອົາ 24 ສະຫາຍ. ພາຍຫຼັງສຳເລັດການປ່ອນບັດເລືອກຕັ້ງແລ້ວ, ຄະນະບໍລິຫານງານພັກເມືອງນາແລຊຸດໃໝ່ ກໍໄດ້ດຳເນີນກອງປະຊຸມຄັ້ງປະຖົມມະເລີກຂອງຕົນຂຶ້ນຢ່າງເປັນທາງການໃນຕອນແລງຂອງວັນທີ 29 ມັງກອນ 2025. ວາລະທີສາມ ກໍຄືຕອນເຊົ້າວັນທີ 30 ມັງກອນ 2025 ເຊິ່ງໃນວາລະທີສາມນີ້ ກໍໄດ້ຮັບຟັງການລາຍງານຜົນສຳເລັດກອງປະຊຸມຄັ້ງປະຖົມມະເລີກຂອງຄະນະບໍລິຫານງານພັກເມືອງສະໄໝທີ 12 ເຊິ່ງສະເໜີໂດຍສະຫາຍ ບຸນທອນ ສີສະຫວັນ ກຳມະການພັກແຂວງ, ເລຂາຄະນະບໍລິຫານງານພັກເມືອງ. ເຊິ່ງຜົນສຳເລັດກອງປະຊຸມຄັ້ງປະຖົມມະເລີກຂອງຄະນະບໍລິຫານງານພັກເມືອງສະໄໝທີ 12 ມີດັ່ງນີ້. ກອງປະຊຸມໄດ້ຮັບຮອງເອົາຄະນະບໍລິຫານງານພັກເມືອງນາແລສະໄໝທີ 12 ຈຳນວນ 23 ສະຫາຍ, ຍິງສອງສະຫາຍ ຄື ໜຶ່ງ ສະຫາຍ ບຸນທອນ ສີສະຫວັນ, ສອງ ສະຫາຍ ທຳມະວົງ ບຸນຖາວອນ, ສາມ ສະຫາຍ ສຸລິຕານ ຈອມສະຫວັນ, ສີ່ ສະຫາຍ ພັນໂທ ບຸນແພງ ໄຊສົງຄາມ, ຫ້າ ສະຫາຍ ອຸດົມພອນ ປັນຖາວອນ, ຫົກ ສະຫາຍ ຄຳເຄືອ ນວມພະວົງ, ເຈັດ ສະຫາຍ ໄຊຍະຄົມ ແບນແກ້ວ, ແປດ ສະຫາຍ ຄຳໄຊ ຄານທະວົງ, ເກົ້າ ສະຫາຍ ນາງຄຳພູ ນ້ອຍມະນີສັກ, 10 ສະຫາຍ ພອນໄຊ ໄມຈັນຕິບ, 11 ສະຫາຍ ທອງໃສ ທອງສະໄໝ, 12 ສະຫາຍ ສຸເລີມ ໄຊສັງຄານ, 13 ສະຫາຍ ພັນໂທ ທອງໄຊ ເຖືອຄຳເຮືອງ, 14 ສະຫາຍ ຈັນໄຊ ທຸນພູວຽງ, 15 ສະຫາຍ ບຸນທະວີ ໄຊສົງຄາມ, 16 ສະຫາຍ ບົວເງິນ ດວງປະເສີດ, 17 ສະຫາຍ ນາງໜຶ່ງຮັກ ແກ້ວປະເສີດ, 18 ສະຫາຍ ສິງໄຊ ອະນຸສິດ, 19 ສະຫາຍ ພັນໂທ ທອງດຳ ປັນຍາສິດ, 20 ສະຫາຍ ພົມມະນີ ນິນເພັດ, 21 ສະຫາຍ ບຸນລັດ ພິມມະສອນ, 22 ສະຫາຍ ແອນ້ອຍ ສຸກມະນີວົງ, 23 ສະຫາຍ ແສງຍົມ ຮັກຖະໜອມ. ກອງປະຊຸມຄັ້ງປະຖົມມະເລີກຂອງຄະນະບໍລິຫານງານພັກເມືອງນາແລສະໄໝທີ 12 ໄດ້ເລືອກຕັ້ງເອົາຄະນະປະຈຳພັກເມືອງຈຳນວນເຈັດສະຫາຍຄື ໜຶ່ງ ສະຫາຍ ບຸນທອນ ສີສະຫວັນ, ສອງ ສະຫາຍ ທຳມະວົງ ບຸນຖາວອນ, ສາມ ສະຫາຍ ສຸລິຕານ ຈອມສະຫວັນ, ສີ່ ສະຫາຍ ນາງຄຳພູ ນ້ອຍມະນີສັກ, ຫ້າ ສະຫາຍ ອຸດົມພອນ ປັນຖາວອນ, ຫົກ ສະຫາຍ ພັນໂທ ທອງໄຊ ເທືອຄຳເຮືອງ, ເຈັດ ສະຫາຍ ທອງໃສ ທອງສະໄໝ. ກອງປະຊຸມໄດ້ເປັນເອກະສັນປະຊາມະຕິຮັບຮອງເອົາເລຂາ, ຮອງເລຂາຄະນະບໍລິຫານງານພັກເມືອງ ມີດັ່ງນີ້. ສະຫາຍ ບຸນທອນ ສີສະຫວັນ ເປັນເລຂາຄະນະບໍລິຫານງານພັກເມືອງ, ສະຫາຍ ທຳມະວົງ ບຸນຖາວອນ ເປັນຮອງເລຂາຄະນະບໍລິຫານງານພັກເມືອງ, ສະຫາຍ ສຸລິຕານ ຈອມສະຫວັນ ເປັນຮອງເລຂາຄະນະບໍລິຫານງານພັກເມືອງ. ກອງປະຊຸມໄດ້ເປັນເອກະສັນປະຊາມະຕິຮັບຮອງເອົາປະທານກວດກາ, ຮອງປະທານກວດກາ ດັ່ງນີ້. ໜຶ່ງ ສະຫາຍ ສຸລິຕານ ຈອມສະຫວັນ ເປັນປະທານກວດກາ. ສອງ ສະຫາຍ ພົມມະນີ ນິນເພັດ ເປັນຮອງປະທານກວດກາ. ສາມ ສະຫາຍ ນາງ ຄຳຜຸຍ ຟ້າແກ້ວສຳພັນ ເປັນຄະນະປະທານກວດກາ. ທັງໝົດທີ່ກ່າວມານັ້ນແມ່ນຜົນສຳເລັດກອງປະຊຸມໃຫຍ່ຜູ້ແທນຂອງອົງຄະນະພັກເມືອງນາແລສະໄໝທີ 12. ໃນນາມທີ່ເປັນພົນລະເມືອງເມືອງນາແລຄົນໜຶ່ງ, ຂໍສະແດງຄວາມຊົມເຊີຍແດ່ຜົນສຳເລັດກອງປະຊຸມໃຫຍ່ຜູ້ແທນຂອງອົງຄະນະພັກເມືອງນາແລສະໄໝທີ 12 ໃນຄັ້ງນີ້ຢ່າງສຸດໃຈ. ຂໍຊົມເຊີຍ ແລະ ຂໍອວຍພອນໄຊອັນປະເສີດແດ່ຄະນະບໍລິຫານງານພັກເມືອງນາແລສະໄໝທີ 12 ທຸກສະຫາຍ, ຈົ່ງມີສຸຂະພາບແຂງແຮງ, ມີຜົນສຳເລັດໃນໜ້າທີ່ວຽກງານ, ພ້ອມການຊີ້ນຳນຳພາໃນການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຜູ້ແທນຂອງອົງຄະນະພັກເມືອງນາແລສະໄໝທີ 12 ນີ້ ໃຫ້ໄດ້ຮັບຜົນສຳເລັດຕາມລະດັບຄາດໝາຍ. ອວຍພອນແດ່ບັນດາທ່ານທີ່ຮັບຊົມຄລິບວິດີໂອນີ້, ຈົ່ງມີສຸຂະພາບແຂງແຮງ, ມີຜົນສຳເລັດໃນໜ້າທີ່ວຽກງານຂອງທ່ານ. ແລະ ສຸດທ້າຍ ທ້າຍສຸດ ຂໍຝາກຜະລິດຕະພັນນ້ຳຜຶ້ງປາຫ້ວຍກືນ ເຊິ່ງເປັນຜະລິດຕະພັນທີ່ຂ້າພະເຈົ້າເປັນຜູ້ສ້າງຂຶ້ນມາເອງທຸກຂັ້ນຕອນນະ, ຮັບປະກັນເປັນນ້ຳຜຶ້ງແທ້, ນ້ຳຜຶ້ງສົດ ແລະ ຮັບປະກັນຄຸນນະພາບ. ແຕ່ໃນປັດຈຸບັນນີ້ຖືວ່ານ້ຳຜຶ້ງຂອງພວກເຮົາຍັງບໍ່ທັນມີພ້ອມຈະວາງຂາຍ, ວາງຈຳໜ່າຍເທື່ອ. ເນື່ອງຈາກວ່ານ້ຳຜຶ້ງທີ່ເຮົາຜະລິດໄດ້ໃນປີແລ້ວ ແມ່ນພວກເຮົາໄດ້ວາງຈຳໜ່າຍໄປໝົດແລ້ວ. ສ່ວນນ້ຳຜຶ້ງປີນີ້ແມ່ນຍັງບໍ່ທັນຮອດລະດູເກັບນະ, ປະມານຕົ້ນເດືອນ 4 ພວກເຮົາຈຶ່ງຈະເລີ່ມເກັບນ້ຳຜຶ້ງ. ຖ້າຫາກວ່າທ່ານໃດຕ້ອງການນ້ຳຜຶ້ງກໍສາມາດສັ່ງຈອງໄດ້ນະ. ນ້ຳຜຶ້ງປາຫ້ວຍກືນ ເປັນນ້ຳຜຶ້ງສົດ, ນ້ຳຜຶ້ງແທ້, ຮັບປະກັນຄຸນນະພາບຈິງແທ້ແນ່ນອນ, ກໍສາມາດຕິດຕໍ່ສອບຖາມໄດ້ຕາມເບີໃນໂລໂກ້ທາງຫຼັງນະ. ກໍຂໍຂອບໃຈອີກເທື່ອໜຶ່ງເນາະ, ຂໍຂອບໃຈທຸກໆທ່ານທີ່ຮັບຊົມວິດີໂອນີ້ຈົນຈົບເນາະ, ຂອບໃຈ.